ມື້ນີ້ແມ່ນຈະເວົ້າກ່ຽວກັບປະເທດລາວເນາະ. ປະເທດລາວນີ້ຈະແບ່ງອອກເປັນສາມພາກໃຫຍ່ໆ ຄືມີພາກເໜືອ, ພາກກາງ ແລະ ພາກໃຕ້. ປະເທດລາວນີ້ເປັນປະເທດທີ່ມີພູຫຼາຍຢູ່ທິດຕາເວັນອອກ ແລະ ເໜືອ. ຄືໃນສ່ວນນີ້ຈະມີພູຫຼາຍເນາະ ແລ້ວແຖວໆນີ້ມັນຈະເປັນລ່ອງແມ່ນ້ຳ ເພາະສະນັ້ນມັນຈະເປັນຄ້ອຍຕ່ຳລົງມາໃນທາງທິດໃຕ້ ແລະ ທິດຕາເວັນຕົກ. ຢູ່ພາກເໜືອຈະມີຢູ່ແປດແຂວງ ຄືແຂວງຜົ້ງສາລີ, ແຂວງຫຼວງນ້ຳທາ, ແຂວງບໍ່ແກ້ວ, ແຂວງອຸດົມໄຊ, ແຂວງໄຊຍະບູລີ, ແຂວງຫຼວງພະບາງ, ແຂວງຊຽງຂວາງ ແລະ ແຂວງຫົວພັນ. ຢູ່ພາກເໜືອມີສອງແຂວງທີ່ໜ້າສົນໃຈ ຄືແຂວງຫຼວງພະບາງ. ນອກຈາກຈະເຄີຍເປັນນະຄອນຫຼວງຂອງອານາຈັກລາວລ້ານຊ້າງແລ້ວ, ປັດຈຸບັນຍັງເປັນເມືອງມໍລະດົກໂລກ ຍ້ອນວ່າມັນມີວັດຖຸບູຮານ ແລະ ວັດທະນະທຳທີ່ເກົ່າແກ່ທີ່ສືບທອດກັນມາດົນນານ. ອີກແຂວງໜຶ່ງແມ່ນແຂວງຊຽງຂວາງ. ມັນເປັນແຂວງທີ່ເໝາະສົມແກ່ການລ້ຽງສັດກິນຫຍ້າທີ່ສຸດ. ຢູ່ພາກກາງຈະມີຢູ່ຫົກແຂວງ ຄື ແຂວງໄຊສົມບູນ, ແຂວງວຽງຈັນ, ແຂວງນະຄອນຫຼວງວຽງຈັນ, ແຂວງບໍລິຄຳໄຊ, ແຂວງສະຫວັນນະເຂດ ແລະ ແຂວງຄຳມ່ວນ. ຢູ່ທາງພາກໃຕ້ຈະມີຢູ່ສີ່ແຂວງ ຄື ແຂວງຈຳປາສັກ, ແຂວງເຊກອງ, ແຂວງອັດຕະປື ແລະ ແຂວງສາລະວັນ. ຈຸດພິເສດຂອງທາງພາກໃຕ້ຄື ມີທາງລັດໄປຫວຽດນາມ ຊຶ່ງແມ່ນເສັ້ນທາງທີ 1, ທີ 13, ທີ 15 ແລະ ທີ 16. ຢູ່ທາງພາກໃຕ້ນີ້ມີຝົນຕົກຫຼາຍ, ຫຼາຍກວ່າເຂດອື່ນໃນປະເທດລາວ ຍ້ອນວ່າເປັນບ່ອນທີ່ມີອາກາດຮ້ອນຊຸ່ມມໍລະສຸມ. ພູພຽງທີ່ຕ່ຳກວ່າໝູ່ແມ່ນພູພຽງກະລຶມ. ພູມອາກາດຂອງປະເທດລາວມີຢູ່ສອງລະດູ ຄືລະດູຝົນ ເຊິ່ງເກີດຍ້ອນມີລົມມໍລະສຸມພັດຈາກດິນລົງໄປຫາມະຫາສະໝຸດປາຊີຟິກ ເຮັດໃຫ້ມີຝົນຕົກຫຼາຍໃນຊ່ວງລະດູນີ້. ອີກລະດູໜຶ່ງແມ່ນລະດູແລ້ງ ເຊິ່ງເກີດຂຶ້ນຍ້ອນມີລົມໜາວທີ່ພັດຈາກຊີເບຣີ ເຊິ່ງຢູ່ທາງພາກເໜືອຂອງປະເທດຈີນ ເຂົ້າມາໃນປະເທດລາວ. ໃນຊ່ວງນີ້ແມ່ນຈະມີຝົນຕົກໜ້ອຍ. ຊັບພະຍາກອນ. ຢູ່ໃນປະເທດລາວມີຊັບພະຍາກອນຫຼາຍຊະນິດ, ແຕ່ໃນທີ່ນີ້ຈະເວົ້າເຖິງສອງຊະນິດ ຄື ຊັບພະຍາກອນມະນຸດ ແລະ ຊັບພະຍາກອນໃຕ້ດິນ. ຊັບພະຍາກອນມະນຸດຂອງປະເທດລາວນີ້ ຍັງບໍ່ຄ່ອຍມີຄຸນນະພາບທີ່ທຽບກັບສາກົນໄດ້ພໍປານໃດ. ພັກລັດຈຶ່ງຄິດຍຸດທະສາດການພັດທະນາຊັບພະຍາກອນມະນຸດຂຶ້ນມາ, ເຊິ່ງມີຢູ່ຫົກຢ່າງ ຄື ການສຶກສາ, ສະຖາບັນ, ສາທາລະນະສຸກ, ບໍລິການ, ການຄ້າຕະຫຼາດ ແລະ ທີ່ສຳຄັນທີ່ສຸດຄື ລະບົບກົດໝາຍ. ຕໍ່ມາ, ຊັບພະຍາກອນໃຕ້ດິນ ຈະແບ່ງອອກເປັນສີ່ປະເພດຫຼັກໆເນາະ ຄືຈະມີພະລັງງານ, ວັດສະດຸກໍ່ສ້າງ, ອະໂລຫະ ແລະ ແຮ່ທາດຕ່າງໆ. ຂະແໜງທີ່ສຳຄັນໃນປະເທດລາວ ທີ່ຈະເອົາມາເວົ້ານີ້ມີຢູ່ສອງຂະແໜງ ຄືຂະແໜງກະສິກຳ ເຊິ່ງໄດ້ນຳໃຊ້ຍຸດທະສາດສີ່ທັນສະໄໝເຂົ້າໃນຂະແໜງກະສິກຳນີ້. ສີ່ທັນສະໄໝນີ້ຈະມີຊົນລະປະທານ, ການນຳໃຊ້ເຄມີ, ການນຳໃຊ້ເຄື່ອງກົນຈັກ ແລະ ການນຳໃຊ້ໄຟຟ້າ. ອີກຂະແໜງໜຶ່ງແມ່ນຂະແໜງຫັດຖະກຳ ເຊິ່ງເປັນມູນເຊື້ອທີ່ສືບທອດກັນມາຍາວນານ ຕັ້ງແຕ່ລຸ້ນບັນພະບຸລຸດຈົນຮອດປັດຈຸບັນ ຄືຈະມີຫັດຖະກຳຕຳແຜ່ນ, ຈັກສານ, ຕີເຫຼັກ ແລະ ປັ້ນດິນເຜົາ. ການຄົມມະນາຄົມໃນປະເທດລາວ ທາງທີ່ຂະຫຍາຍຕົວກ່ອນໝູ່ດ້ານການຄົມມະນາຄົມໃນປະເທດລາວແມ່ນທາງລົດຍົນ. ຄົນນີ້ໃຊ້ການຄົມມະນາຄົມທາງບົກຫຼາຍ ຍ້ອນວ່າມັນເປັນທາງເລືອກທີ່ມີລາຄາຖືກ ແລະ ງ່າຍ. ແລະ ເລື່ອງການຄ້າ, ຕົ້ນຕໍຂະແໜງການຄ້າຂອງເຮົາແມ່ນການບໍລິການ, ການຈຳໜ່າຍ ຫຼື ກໍຄືການຂາຍ, ການຈໍລະຈອນຜົນຜະລິດ ແລະ ເງິນຕາ. ອັນນີ້ແມ່ນໝາຍເຖິງຄ້າຍໆກັບເຄື່ອນຍ້າຍຫັ້ນລະເນາະ. ປີ 1986 ປະເທດລາວຈະມີການຄ້າຢູ່ສອງຮູບການ ຄືການຄ້າຂອງລັດ ແລະ ການຄ້າແບບລວມໝູ່ຂອງປະຊາຊົນ. ແຕ່ໃນປັດຈຸບັນ ມີລັດວິສາຫະກິດຕື່ມມາເປັນສາມຮູບການ. ລັດວິສາຫະກິດນີ້ແມ່ນທຸລະກິດທີ່ວ່າມີທັງລັດ ແລະ ເອກະຊົນເປັນຜູ້ຖືຫຸ້ນ ເປັນເຈົ້າຂອງຮ່ວມກັນ. ສ່ວນສິນຄ້າສົ່ງອອກຫຼັກໆເນາະ ຈະແມ່ນພະລັງງານໄຟຟ້ານ້ຳຕົກ, ຍ້ອນວ່າປະເທດລາວນີ້ເປັນປະເທດທີ່ມີແມ່ນ້ຳ ມີນ້ຳຕົກຫຍັງຫຼາຍ ຈຶ່ງສາມາດສ້າງເຂື່ອນຕ່າງໆຂຶ້ນມາໄດ້ ເຊັ່ນ ເຂື່ອນນ້ຳງື່ມ.